ຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເນາະ. ມາພົບມາພໍ້ກັບສາວບຸນປຽງໃນມື້ນີ້ ກໍເປັນຍາມກຳລັງຊິທ່ຽງແລ້ວເນາະທຸກຄົນ. ມື້ນີ້ສາວບຸນປຽງກໍຊິພາໜຸ່ມໆ ຫຼືວ່າ FC ທຸກຄົນຫັ້ນແຫຼະ ໄປຫາສາວໂສດເປີດໃຈຄືເກົ່າ. ເຊິ່ງວ່າສາວໂສດຄົນນີ້ ສາວບຸນປຽງເອງເນາະ ຍັງບໍ່ເຄີຍແບບວ່າຖ່າຍທຳນ້ອງເພິ່ນຈັກເທື່ອທຸກຄົນເອີຍ. ມື້ນີ້ກໍຊິເປັນຄັ້ງແລກທີ່ວ່າເຂົ້າໄປຫານ້ອງເພິ່ນ. ຊື່ສຽງຮຽງນາມ ຫຼືວ່າຂໍ້ມູນຂອງນ້ອງເພິ່ນເນາະ ທາງສາວບຸນປຽງເອງກໍຍັງບໍ່ທັນຮູ້ເດີ. ມີແຕ່ວ່າຊິເຂົ້າໄປໂອ້ລົມ ແລ້ວກໍຖາມໄຖ່ພ້ອມກັນກັບ FC ເທື່ອດຽວເນາະ. ແນວໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີ. ແນວໃດກໍ ຖ້າວ່າຖືກໃຈເນາະ ຖ້າວ່າຖືກໃຈ ຢາກຕິດຕໍ່ ຢາກຄຸຍກັບນ້ອງສາວໂສດທີ່ວ່າເຮົາຊິໄປຖ່າຍນີ້ເນາະ ກໍສາມາດທັກຫາທາງສາວບຸນປຽງໄດ້ ທາງເຟສ ຫຼືວ່າລາຍເດີທຸກຄົນ. ທັກມາຫາສ່ວນໂຕເນາະ ດຽວຊິແນະນຳໃຫ້ເດີ. ມີແຕ່ວ່າຕິດຕາມຮັບຊົມນຳກັນເນາະ. ຖ້າຫາກວ່າຜິດພາດປະການໃດ ທາງສາວບຸນປຽງຕ້ອງຂໍໂທດໄວ້ກ່ອນເດີ. ໂດຍ ໂດຍ ສະບາຍດີ. ສະບາຍດີ. ສະບາຍດີສາວໂສດຜູ້ຈົບຜູ້ງາມເນາະທຸກຄົນ. ມື້ນີ້ກໍມາຫາເປັນຄັ້ງແລກເນາະນ້ອງລະ. ໂດຍ. ຂໍຖາມແດ່ ເຄີຍເປີດໃຈບໍ່ນ້ອງລະ? ບໍ່ເຄີຍ. ອັນນີ້ເປັນຄັ້ງແລກບໍ່? ແມ່ນ. ຊື່ວ່າແນວໃດ? ຊື່ນ້ອງໄຂ່ມຸກ. ໂອ້ ຮຽນຢູ່ບໍ່? ໄຂ່ມຸກເນາະ. ຮຽນ. ຮຽນຫ້ອງໃດຕອນນີ້? ມ.4. ກຳລັງຊິໄດ້ໃບປະກາດ ມ.4 ເນາະ. ໂດຍ. ຕອນນີ້ນີ້ມີແຟນບໍ່? ຍັງບໍ່ມີ. ໂສດເນາະ. ແມ່ນ. ຂໍອະນຸຍາດຖາມຕົງໆ ນ້ອງລະ ຢາກມີແຟນລະບໍ່ຕອນນີ້? ກະຢາກຮຽນຈົບກ່ອນ. ມື້ນີ້ນີ້ອອກມາເປີດໃຈບໍ່ ຫຼືວ່າແບບໃດ? ອອກມາເປີດໃຈ. ຫາແບບຄົນຄຸຍກ່ອນບໍ່? ແມ່ນ. ສາມ ຮຽນຈົບເນາະ. ໂດຍ. ຮຽນຈົບແບບວ່າ ມ.4 ແລ້ວກໍຍັງຊິຮຽນຕໍ່ບໍ່? ຮຽນຕໍ່. ມ.7 ພຸ້ນ. ໂດຍ. ໂອ້ ຍັງດົນເຕີບເນາະທຸກຄົນ. ບໍ່ເປັນຫຍັງ ຫາຄົນຄຸຍໄປກ່ອນເນາະ. ຜ່ານມາກໍເຄີຍມີຜູ້ບ່າວຢູ່ບໍ່? ບໍ່ເຄີຍ. ຕັ້ງແຕ່ເປັນແບບ ຕັ້ງແຕ່ນ້ອຍຈົນໃຫຍ່ດຽວນີ້ນີ້ຍັງບໍ່ເຄີຍລົມບ່າວ? ໂດຍ. ປາດໂທ້ ມື້ນີ້ນີ້ພ້ອມທີ່ຈະລົມບ່າວແລ້ວບໍ່? ພ້ອມ. ຮຽນນີ້ກໍ ຮຽນນີ້ມື້ໃດຫາມື້ໃດ? ກະ ວັນໃດຫາວັນໃດເຂົ້າໂຮງຮຽນ? ວັນຈັນຮອດວັນສຸກ. ຈັນເຖິງສຸກນີ້ຊິມີເວລາຄຸຍກັບເພິ່ນຢູ່ບໍ່? ມີຢູ່. ໂດຍ. ເປີດໃຈໃນມື້ນີ້ນີ້ມີສະເປັກຢູ່ບໍ່ນ້ອງລະ? ມັກຜູ້ຊາຍແບບໃດ? ກະໄດ້ເບິດ ແບບໃດກະໄດ້. ຕຸ້ຍ ດຳ ເຕ້ຍ ຫຼືວ່າແນວໃດກະໄດ້ເນາະ. ໂດຍ. ໂດຍ. ນ້ອງຫຼ້າເອງນີ້ສູງເທົ່າໃດ? 150. ນ້ຳໜັກເດ? 45. ສ່ວນອາຍຸຜູ້ບ່າວນີ້ຢາກຄຸຍປະມານຈັກປີຫາຈັກປີ ຄິດວ່າ? ນ້ອງບໍ່ກຳນົດອາຍຸ. ບໍ່ຈຳກັດເນາະ. ໂດຍ. ຄືອາຍຸຫຼາຍແບບ 50-60 ຈັ່ງຊີ້ກໍຊິກ້າຄຸຍບໍ່ ຄິດວ່າ? ກ້າ. ເຄີຍເຫັນບໍ່ຜູ້ຊາຍ 50-60 ປີ? ເຄີຍ. ຢ້ານວ່າຍັງບໍ່ເຄີຍເຫັນເນາະ. ກໍຄືຮັບໄດ້ແທ້ໆ ຄຸຍໄດ້ແທ້ໆເນາະ. ໂດຍ. ມັກຜູ້ຊາຍທາງໃດ? ໄທ ລາວ ຫຼືວ່າຕ່າງປະເທດ? ໄທ ລາວ ຕ່າງປະເທດກໍໄດ້. ໄກໆນີ້ຄືບໍ່ໄດ້ຕິເນາະ. ໂດຍ. ຢາກໄດ້ຜູ້ບ່າວທີ່ມີອາຊີບເຮັດບໍ່ ຫຼືວ່າຖານະດີບໍ່ ຫຼືວ່າສ່ຳເຮົານີ້ກໍໄດ້? ສ່ຳເຮົາກໍໄດ້ ມີອາຊີບກໍໄດ້. ທຸກຍາກຈົນບໍ່ ຫຼືວ່າຈັ່ງໃດນີ້ ບໍ່ໄດ້ອັນນັ້ນເນາະ ບໍ່ໄດ້ໂຟກັສເນາະ. ໂດຍ. ເຂົ້າມາຄຸຍໄດ້ເພິ່ນວ່າ. ມື້ນີ້ບໍ່ໄດ້ເຂົ້າໂຮງຮຽນບໍ່ຊະນ້ອງລະ? ໂຮງຮຽນເພິ່ນພັກ. ພັກຮຽນນະ? ໂດຍ. ຂໍອະນຸຍາດຖາມ ຢູ່ເຮືອນຢູ່ຊານນ້ອງຫຼ້ານີ້ ຖານະເປັນປະມານໃດ? ກະຂາດໆເຂີນໆ. ທຸກຍາກເນາະ. ໂດຍ. ເຖົ້າພໍ່ເຖົ້າແມ່ຍັງຢູ່ນຳກັນບໍ່ນ້ອງຫຼ້າ? ຢູ່. ເພິ່ນມີອາຊີບບໍ່? ພິ່ນກະເຮັດວຽກຢູ່ໄທ ຢູ່ກັບປ້າສອງຄົນຢູ່ເຮືອນ. ໂອ້ ຕອນນີ້ນີ້ນ້ອງຫຼ້າອາໄສຢູ່ກັບປ້າເພິ່ນ. ໂດຍ. ຄືເຖົ້າພໍ່ເຖົ້າແມ່ນີ້ເພິ່ນໄປຫາເງິນເບິດແລ້ວ? ແມ່ນ. ໂອ້ ຫາເງິນແບບວ່າສົ່ງເຮົາຮຽນນີ້ບໍ່ນ້ອງຫຼ້າ? ແມ່ນ. ແຕ່ລະທິດນ້ອງຫຼ້າໄດ້ເງິນໄປໂຮງຮຽນເທົ່າໃດ? ມື້ລະ 10-20 ພັນ. ມື້ລະ 40 ບາດເນາະ. ແມ່ນ. ກຸ້ມກິນຢູ່ບໍ່? ກະກຸ້ມ. ອົດເອົາແຫຼະເນາະ. ໂດຍ. 10-20 ພັນ ເພາະວ່າສະໄໝນີ້ກະອີ່ຫຍັງກະແພງເນາະນ້ອງຫຼ້າ. ແມ່ນ. ອັນໄປໂຮງຮຽນນີ້ເຮັດແນວໃດໄປ? ລົດຮັບຈ້າງບໍ່? ຂີ່ລົດໄປນຳໝູ່. ໂດຍ. ບໍ່ມີລົດຈັກບໍ່? ບໍ່ມີ. ຄືຖ້າໝູ່ບໍ່ໃຫ້ຂີ່ນີ້ເດ້ ຊິໄປແນວໃດ? ກະມີໝູ່ອີກຜູ້ໜຶ່ງມາຮັບ ເນາະ. ຕ້ອງໄດ້ຂີ່ນຳໝູ່ຕະຫຼອດເລີຍເນາະ. ໂດຍ. ຄັນແມ່ນມື້ໃດໝູ່ບໍ່ໄປບໍ່ວ່າງ ທັງສອງນີ້ກໍຖືວ່າແລ້ວເລີຍ ບໍ່ໄດ້ໄປເນາະ. ແມ່ນ. ຄືລົດແບບວ່າສອງແຖວທີ່ເຂົາເຈົ້າຮັບສົ່ງ ບໍ່ໄດ້ມີບໍ່ແຖວບ້ານເຮົາ? ບໍ່ມີ. ໄກບໍ່ເຮືອນເຮົາຈາກໂຮງຮຽນໄປ? ກະໄກ. ຄັນຍ່າງນີ້ປະມານຈັກຊົ່ວໂມງ? ນ້ອງກໍບໍ່ຮູ້. ຫາກຄືຊິໄກແຮງເນາະ. ແມ່ນ. ຜູ້ເຈົ້າວ່າເຈົ້າຢູ່ກັບປ້າບໍ່? ໂດຍ. ສອງຄົນຫັ້ນ? ແມ່ນ. ຢູ່ເຮືອນເພິ່ນເລີຍບໍ່ ຫຼືວ່າເຮືອນນ້ອງເອງຫັ້ນນະ? ຢູ່ເຮືອນເພິ່ນ. ຫາກພໍ່ແມ່ນີ້ກະເພິ່ນກະຕິດຕໍ່ເຮົາຕະຫຼອດເລີຍ? ໂດຍ. ອໍ ອ້າຍເອື້ອຍນ້ອງມີຈັກຄົນນ້ອງຫຼ້າ? ບໍ່ມີອ້າຍ ບໍ່ມີນ້ອງ. ເອົາ ເປັນລູກຄົນດຽວບໍ່? ແມ່ນ. ໂຫ ເປັນລູກສາວດຽວເນາະທຸກຄົນເນາະ. 16 ປີ ຄິດວ່າຢາກມີແຟນເປັນໂຕເປັນຕົນຕອນອາຍຸຈັກປີ? ກະນ້ອງຢາກຮຽນຈົບກ່ອນ. ແລ້ວກໍຈັ່ງເປີດໂຕຄົບຫາແບບວ່າເປີດເຜີຍ. ໂດຍ. ລົມໄປເລື້ອຍໆ. ທີນີ້ຖ້າວ່າເພິ່ນຢາກຄຸຍກັບນ້ອງນີ້ເຮັດແນວໃດ? ແຈ້ງຫຍັງໃຫ້ເພິ່ນ? ກະວົດແອັບ. ມີເຟສມີລາຍບໍ່? ມີ. ມີ. ໂດຍ. ແຈກບໍ່ ເຟສລາຍ? ແຈກ. ໂດຍ. ສ່ວນຫຼາຍຜູ້ບ່າວເພິ່ນກໍຊິຫຼິ້ນເຟສຫຼິ້ນລາຍເນາະ. ໂດຍ. ແອັບນີ້ກໍຈະບໍ່ຄ່ອຍແບບໃຊ້ເລີຍ ມີແຕ່ຫຼິ້ນສອງຢ່າງທີ່ເອື້ອຍເວົ້າ. ສະດວກຕອບເພິ່ນນີ້ເປັນຊ່ວງໃດນ້ອງຫຼ້າ? ກະ ເວລາໃດເຮົາວ່າງ? ກາງຄືນກາງເວັນກໍໄດ້. ຖ້າເພິ່ນຢາກຄຸຍແບບວ່າສາຍວິດີໂອຄໍນີ້ ກະຊິກ້າເປີດກ້ອງໃຫ້ເພິ່ນເຫັນໜ້າຢູ່ບໍ່? ກ້າ. ໂດຍ. ເວລາທີ່ວ່າເພິ່ນທັກມາ ອາດຈະມີແບບວ່າເອົາຮູບຂຶ້ນໜ້າປົກເນາະ ບາງຄົນກໍຈະບໍ່ໄດ້ຂຶ້ນເລີຍ ກໍ ໂດຍ. ຮັບເພິ່ນແດ່ເດີ. ໂດຍ. ມີໜ້າປົກບໍ່ມີໜ້າປົກ ແຕ່ວ່າເພິ່ນກໍມີຕົວຕົນຄືກັນ. ໂດຍ. ມັກຜູ້ຊາຍແບບໃດ ນິໄສໃຈຄໍເພິ່ນ ຫຼັກໆເລີຍ? ກະມັກຜູ້ຊາຍແບບນິໄສດີ ແບບກິນເຫຼົ້າກິນເບຍກະແບບບໍ່ຢາກໃຫ້ກິນຫຼາຍຫັ້ນນະ. ແຕ່ກະອະນຸຍາດໃຫ້ກິນຢູ່? ໂດຍ. ອໍ ຫາກກິນດຸກິນເລື້ອຍນີ້ກະບໍ່ຄ່ອຍໂອເຄປານໃດເນາະ. ໂດຍ. ສ່ວນໂຕຂອງນ້ອງເອງກໍໄປຫຼິ້ນຢູ່ບໍ່ ກາງຄ່ຳກາງຄືນ? ກະບໍ່ໄດ້ໄປກາງຄືນ. ມັກກິນເຫຼົ້າກິນເບຍຢູ່ບໍ່? ບໍ່. ໂດຍ. ບໍ່ມັກປາຕົງປາຕີ້ເນາະ ມັກແຕ່ຢູ່ເຮືອນ. ໂດຍ. ເສົາອາທິດມານີ້ເຮົາເຮັດຫຍັງເນາະວະ? ເສົາອາທິດເຮັດວຽກຢູ່ເຮືອນ. ວຽກເຮືອນນະ ຫຼືວ່າເຮົາຮັບຈ້າງ? ແມ່ນ ວຽກເຮືອນ. ເຄີຍຮັບຈ້າງບໍ່ນ້ອງລະ? ຮັບຈ້າງຫາເງິນນີ້? ບໍ່ ບໍ່ເຄີຍ ປ້າເພິ່ນບໍ່ໃຫ້ໄປ ບໍ່ມີໃຜເບິ່ງ. ບໍ່ມີໃຜເບິ່ງປ້ານະ? ໂດຍ. ເພິ່ນເຖົ້າບໍ່? ເພິ່ນເຖົ້າ ແລ້ວກະຕາກໍບໍ່ຢາກເຫັນຫຸ່ງ. ເອື້ອຍຄິດວ່າເຈົ້າເວົ້າວ່າປ້ານີ້ຄືຊິໜຸ່ມ ແບບວ່າຄືຊິລຸ້ນແບບໃກ້ຄຽງແບບລຸ້ນລື່ນກັນເດັກນ້ອຍ ບໍ່ແມ່ນ? ບໍ່ແມ່ນ. ປ້ານີ້ຄືເຖົ້າແຮງແລ້ວ. ແມ່ນ. ເປັນເອື້ອຍຂອງແມ່ບໍ່? ປ້າ ເປັນເອື້ອຍຂອງພໍ່. ເພິ່ນເປັນຫ່ວງ ເພິ່ນບໍ່ຢາກໃຫ້ໄປໄກແດ່ເນາະ. ໂດຍ. ໄຮ່ນາຕາກ້າແຕ່ລະປີນີ້ໄດ້ເຮັດບໍ່? ກະໄດ້ເຮັດ. ໄດ້ເຂົ້າຫຼາຍບໍ່? ກະບໍ່ຫຼາຍ. ພໍ່ແມ່ບໍ່ຢູ່ແນວນີ້ນີ້ ໃຜພາເຮົາເຮັດຊະ? ລຸງ. ພໍໄດ້ຢູ່ໄດ້ກິນ. ແຕ່ລະມື້ນີ້ ໄດ້ຫຍັງກິນ ແບບອາຫົງອາຫານກໍມີຢູ່ບໍ່? ມີຢູ່. ໄປໂຮງຮຽນນີ້ຕ້ອງໄດ້ພົກແນວຢູ່ແນວກິນໄປບໍ່ ຫຼືວ່າຖືເງິນໄປ 20,000 ກີບແລ້ວກໍແລ້ວເລີຍ? ມີແຕ່ຖືເງິນໄປ. 20,000 ນີ້ເຮົາໄປຊື້ຫຍັງຢູ່ໂຮງຮຽນໄດ້ແດ່ນ້ອງລະ? ກະຊື້ຂອງກິນແບບພວກເຂົ້າປຽກ ຫຼືວ່າຮອດດອກ ລູກຊີ້ນ ແບບນີ້ຫັ້ນນະ. ເຂົ້າປຽກ ມັນບໍ່ແມ່ນຖ້ວຍ 20 ແລ້ວບໍ່ນ້ອງລະ ດຽວນີ້? ຖ້ວຍ 10 ປາຍພັນ. ເພິ່ນກໍອະນຸໂລມແບບຂາຍທຳມະດາໃຫ້ນັກຮຽນເນາະ. ໂດຍ. ຄັນຢູ່ນອກນີ້ກໍ 30 ນະເນາະ. ແມ່ນ. ແພງໄດ໋ທຸກຄົນ ນີ້ຖືວ່າປະຢັດສຸດໆເນາະ ໄປໂຮງຮຽນຖືເງິນມື້ລະ 20,000 ກີບ 40 ບາດນີ້ຖືວ່າ ໂອ້ ສຸດຍອດແລ້ວເນາະ. ກັບເຂົ້າກໍບໍ່ໄດ້ຖື ກໍຢູ່ໃນຫັ້ນ. ໝູ່ໄປສົ່ງນີ້ກໍກັບບໍ່ຕອນທ່ຽງ ຫຼືວ່າກັບຕອນແລງ? ກັບ. ເປັນແນວໃດ ອາຍບໍ່? ກະເກັ່ງຢູ່. ເປີດໃຈຄັ້ງແລກນີ້ຮູ້ສຶກເກັ່ງໆ. ໂດຍ. ສ່ວນໂຕແລ້ວກໍເປັນຄົນປະມານນີ້ບໍ່? ເວົ້າໜ້ອຍບໍ່? ແມ່ນ. ບໍ່ວ່າຈະມີກ້ອງຫຼືບໍ່ມີກ້ອງ ກໍຄືແບບເວົ້າໜ້ອຍອັນນີ້ບໍ່? ໂດຍ. ຢ້ານວ່າອາຍ ອັນນີ້ຢ້ານວ່າອາຍເອື້ອຍ ກໍເລີຍເວົ້າໜ້ອຍຫັ້ນນະ. ໂດຍ. ຊີວິດຂອງເພິ່ນກໍບໍ່ມີຫຍັງຫຼາຍເນາະ. ເຄີຍແບບວ່າຂ້າມໄປຝັ່ງໄທນຳພໍ່ກັບແມ່ຢູ່ບໍ່? ບໍ່ເຄີຍ. ພໍ່ກັບແມ່ໄປປະມານຈັກປີແລ້ວຊະ ໄປຫາເງິນນີ້? ແຕ່ນ້ອຍໆເລີຍ ແຕ່ຍັງບໍ່ຮູ້ຈັກຄວາມ. ປາໂຕ. ຢູ່ກັບປ້າສອງຄົນ ປ້າເພິ່ນເບິ່ງ. ກະເຄີຍເຫັນພໍ່ເຫັນແມ່ຢູ່ບໍ່ ເຫັນຕົວຈິງ? ເຄີຍຢູ່. ປີໜຶ່ງນີ້ເພິ່ນຈະມາຢາມເຮົາຢູ່ຈັກເທື່ອ? ເທື່ອໜຶ່ງ. ຢູ່ກັບປ້າສອງຄົນ ຕັ້ງແຕ່ນ້ອຍພຸ້ນກະຮັກເຂົ້າໃຈບໍ່? ທາງນ້ອງນີ້ເຂົ້າໃຈພໍ່ກັບແມ່ຢູ່ບໍ່? ເຂົ້າໃຈ. ເພິ່ນໄປຫາເງິນຢູ່ໄທສົ່ງຮຽນຫັ້ນນະ. ຄັນບໍ່ໄປຫາກະບໍ່ມີເງິນໃຊ້ເງິນຈ່າຍເນາະ. ໂດຍ. ກະດີແລ້ວ ດີແລ້ວທີ່ວ່ານ້ອງເຂົ້າໃຈທາງພໍ່ແລະແມ່ເພິ່ນເນາະ ບໍ່ໄດ້ຮູ້ສຶກນ້ອຍໃຈອີ່ຫຍັງເນາະ. ໂດຍ. ເປັນລູກສາວຫຼ້າ ລູກສາວດຽວເນາະທຸກຄົນ. ຄືລູກສາວຫຼ້າ ລູກສາວດຽວນີ້ ມື້ໜ້າມື້ໃນເຮົາສ້າງຄອບຄົວ ເຄີຍຄິດຢູ່ບໍ່? ຖ້າວ່າເຮົາສ້າງຄອບຄົວນີ້ ເຮົາຊິໄປຢູ່ນຳຜົວບໍ່ ຫຼືວ່າຊິເອົາຜົວມາຢູ່ເຮືອນ? ກະໄປຢູ່ນຳເພິ່ນ. ໃກ້ໆ ໄປໄດ້ເບິດບໍ່? ກະຖາມພໍ່ກັບແມ່. ເພາະວ່າຕັ້ງແຕ່ນ້ອຍຈົນໃຫຍ່ນີ້ກໍຍັງບໍ່ເຄີຍອອກຈາກບ້ານເນາະ. ໂດຍ. ອາດຈະມີຄິດຮອດແດ່ຫັ້ນແຫຼະ ຄັນໄປໄກເນາະ. ໂດຍ. ຫາກໄປໄດ້ທຸກຄົນເອີຍ. ກໍເປັນປະມານນັ້ນເນາະທຸກຄົນເນາະ ຊີວິດນ້ອງເພິ່ນກໍບໍ່ມີຫຍັງຫຼາຍ. ຄົນໃດທີ່ວ່າສົນໃຈຢາກຄຸຍນຳກໍທັກລາຍ ທັກເຟສເອົາ ມີຢູ່ເນາະ. ມີ. ຫາກບໍ່ໄດ້ຄ່ອຍຫຼິ້ນບໍ່ ຄວາມໝາຍນະ? ກະບໍ່ໄດ້ຄ່ອຍຫຼິ້ນ. ຕອນນີ້ນີ້ມີຄົນເຂົ້າມາຈີບຢູ່ບໍ່? ບໍ່ມີ. ເຮົາໄປໂຮງຮຽນນີ້ບໍ່ມີໃຜເຂົ້າມາຈີບເຮົາເລີຍບໍ່? ບໍ່ມີ. ໂອ້ ອ່ະ ໂອເຄຊັ້ນເນາະທຸກຄົນເນາະ. ສຳລັບຄລິບນີ້ກໍຖືວ່າໂອ້ລົມກັບນ້ອງເພິ່ນ ຖືວ່າໂອເຄ ມີຫຍັງກໍຊິມາແຈ້ງອີກໃນຄລິບໜ້າເນາະນ້ອງຫຼ້າເນາະ. ໂດຍ. ສຳລັບຄລິບນີ້ສາວບຸນປຽງກັບນ້ອງຈະໄດ້ຂໍຕົວຈົບໄວ້ກ່ອນເດີ. ໂດຍ ສະບາຍດີ. ສະບາຍດີ.